ນີ້ຊິມາສອນກ່ຽວກັບການໄລ່ຄະແນນເນາະ, ໄລ່ຄະແນນ ມ.ຕົ້ນ ມ.ປາຍເນາະ ຢູ່ໃນ Excel ເນາະ. ເຮົາຈະເປີດໄຟລ໌ Excel ອອກມາເນາະ. ຫຼັງຈາກນັ້ນເຮົາຈະເປີດເອກະສານເນາະ ໃນການຄິດໄລ່ເນາະ. ເນາະ ຈະປາກົດໃນຮູບຮ່າງແບບນີ້ເນາະ, ມີລຳດັບ ແລ້ວກໍຊື່ ແລະ ນາມສະກຸນເນາະ, ຮ່າງຄະແນນເນາະ, ມີພາສາລາວ, ວັນນະຄະດີ, ຟີຊິກ, ເຄມີ, ຄະນິດສາດ, ພາສາລາວສຶກສາເນາະ, ໄລ່ຄະແນນລວມ, ຄະແນນສະເລ່ຍ, ຈັດທີ່ເນາະ. ໃນການຄິດໄລ່ນີ້ ເຮົາຕ້ອງຮູ້ສູດເນາະ, ໜຶ່ງແມ່ນສູດຄະແນນລວມ, ສູດການຄິດໄລ່ສະເລ່ຍເນາະ, ສູດຈັດທີ່ເນາະ. ເນາະ ໃນການຄິດໄລ່ຄະແນນລວມເນາະ, ເຮົາຈະຄລິກໃສ່ຫ້ອງຄະແນນລວມ ແລ້ວກໍເທົ່າເນາະ. ຫຼັງຈາກນັ້ນເຮົາຈະໃສ່ສູດວ່າ SUM SUM ນີ້ເນາະ, SUM ນີ້ມັນຈະແມ່ນສູດການຄິດໄລ່ຜົນລວມຕ່າງໆເນາະ, ຈະໄລ່ລວມແມ່ນຫຍັງຫຼາຍໆແນວເນາະ, ມີແຕ່ເຮົາຄລິກ SUM ອອກມາສູດ ແລ້ວກໍເລືອກເອົາ SUM ເນາະ, ຄລິກສອງເທື່ອເນາະ ຈະປາກົດອອກມາເນາະ. ໃນສູດມັນກໍຈະໃຫ້ວ່າໃສ່ number ເນາະ ແລ້ວກໍອັດວົງເລັບເນາະ ແລ້ວກໍ enter ເນາະ. ໃນ number ຫັ້ນ ເຮົາຈະເລືອກເອົາເນາະ ຕົວເລກເນາະ, ເຊັ່ນວ່າເນາະ ພາສາລາວເນາະ, ວັນນະຄະດີ, ຟີຊິກເນາະ, ທັງໝົດທີ່ເຮົາຈະລວມເນາະ, ເຮົາກໍຮູດເອົາເນາະ, ຮູດເອົາໜຶ່ງ ພາສາລາວ ແລ້ວກໍວັນນະຄະດີ, ຟີຊິກ ທັງໝົດເນາະ, ຈົນຮອດສຶກສາພົນລະເມືອງເນາະ. ຫຼັງຈາກນັ້ນໄດ້ສຳເລັດແລ້ວ ເຮົາກໍ enter. ໄດ້ສຳເລັດແລ້ວ ເຮົາຕ້ອງອັດວົງເລັບເນາະ ແລ້ວກໍ enter ເນາະ. ຫຼັງຈາກນັ້ນມັນກໍຈະບວກໃຫ້ເຮົາທັງໝົດເນາະ, ລວມໃຫ້ເຮົາທັງໝົດເນາະ, ທັງໝົດທຸກວິຊານີ້ໄດ້ຢູ່ 58 ຄະແນນເນາະ. ເຮົາກໍຮູດລົງມາໂລດເນາະ. ໂອເຄເນາະ. ຫຼັງຈາກນັ້ນເຮົາກໍມາໄລ່ຄະແນນສະເລ່ຍເນາະ, ເທົ່າເນາະ, ເທົ່າ ແລ້ວກໍສູດຄຳວ່າ average aver ເນາະ, ຈະປາກົດເຫັນວ່າຢູ່ຕຳແໜ່ງທີສອງເນາະ, ເຮົາຈະຄລິກເອົາສອງເທື່ອເນາະ. ເຮົາຈະພິມວ່າ aver ແລ້ວຕົວ R ຕົວ V ຕົວ E ຕົວ R ແລ້ວມັນຈະປາກົດເນາະ ສູດອອກມາເນາະ, ເລືອກເອົາຕຳແໜ່ງທີສອງເນາະ. ຫຼັງຈາກນັ້ນໃຫ້ເຮົາຮູດເອົາຈຳນວນວິຊາທັງໝົດຄືເກົ່າເນາະ, ແລ້ວກໍອັດວົງເລັບເນາະ ແລ້ວກໍ enter ຈະໄດ້ເນາະ ຕາມສູດຂອງເຮົາເນາະ. ຫຼັງຈາກນັ້ນເຮົາກໍຮູດລົງມາເນາະ. ນີ້ເຮົາຈະກຳນົດເນາະ, ຈະກຳນົດສູດວ່າ ໜຶ່ງໂຕເນາະ ຫຼືວ່າສອງໂຕ, ສອງໂຕ, ສາມໂຕເນາະ, ແຕ່ເຮົາຈະກຳນົດແຕ່ໜຶ່ງໂຕເນາະ ເພື່ອມັນງ່າຍໃນເຮົາຄິດໄລ່ເນາະ. ຫຼັງຈາກນັ້ນຕໍ່ມາເຮົາຈະມາຄິດໄລ່ໃນການຈັດທີ່ເນາະ. ການຈັດທີ່ເຮົາຈະມີສູດເນາະ ເທົ່າກັບເນາະ R A N ເນາະ, ຂຽນສາມໂຕ ມັນຈະປາກົດສູດອອກມາຫຼາຍໂຕເນາະ. ໃນນັ້ນເຮົາຈະເລືອກເອົາໂຕສຸດທ້າຍ ຄຳວ່າ ຍັກເນາະ, ຕົວ R A N K ຄລິກສອງເທື່ອເນາະ. ຫຼັງຈາກນັ້ນເຮົາກໍມາເລືອກເອົາເນາະ, ມີ number ເນາະ, number ແມ່ນຫຍັງ? number ແມ່ນຕົວເລກເນາະ ຫຼືວ່າຫ້ອງທີ່ເຮົາຈະນຳມາຈັດເນາະ, number ກໍຄືຫ້ອງຄະແນນລວມເນາະ. ຫຼັງຈາກນັ້ນ rate ເນາະ, ຈຸດ rate ເນາະ, ຈຸດ rate, rate ນີ້ກໍຈະແມ່ນທັງໝົດຄະແນນລວມເນາະ. ໄດ້ແນວນີ້ແລ້ວ ເຮົາກໍມາຮູດເອົາແຕ່ K5 ຈົນຮອດ K19 ແລ້ວບີບຄຳວ່າ F4 ເນາະ ເພື່ອໃຫ້ມັນຄົງທີ່ເນາະ, ບໍ່ໃຫ້ຫຍັບຂະຫຍາຍເນາະ ໃນການເລື່ອນໃສ່ຫ້ອງຕໍ່ໄປເນາະ. ແລ້ວກໍຈຸດ ຕໍ່ໄປຄຳວ່າ other ເນາະ, other ນີ້ຈະມີສອງຄ່າໃຫ້ເຮົາເລືອກເນາະ, ໜຶ່ງ ສູນ ແລ້ວກໍໜຶ່ງເນາະ. ໃນສູດຫັ້ນມັນຈະມີຄວາມໝາຍວ່າ ແຕ່ໃຫຍ່ຫານ້ອຍ, ນັ້ນກໍຄື 58 ແມ່ນໂຕໃຫຍ່ກ່ອນໝູ່, ມັນຈະຈັດເປັນເລກ 1 ແລ້ວຕຳແໜ່ງສຸດທ້າຍນີ້ເນາະ 31 ນີ້ແມ່ນຕຳແໜ່ງນ້ອຍ, ແຕ່ມັນຈະຈັດເປັນທີ 15 ເນາະ ເພາະເປັນໂຕນ້ອຍສຸດເນາະ. ສ່ວນເລກ 1 ນີ້ເນາະ ມັນຈະຈັດໃຫ້ເປັນຕຳແໜ່ງນ້ອຍຂຶ້ນໄປຫາໃຫຍ່ ກໍຄື 31 ເນາະ ເປັນເລກ 1 ເນາະ ແລ້ວ 58 ນີ້ເປັນທີ 15 ເນາະ. ແຕ່ວ່າເຮົາຈະກຳນົດເອົາເລກ 0 ເພາະວ່າເຮົາຈະເລືອກເອົາເນາະ ເຮົາຈະເລືອກເອົາໃຫຍ່ກວ່າຫານ້ອຍເນາະ ແລ້ວກໍ Enter ເນາະ ອັດວົງເລັບ Enter ເນາະ ຈະປາກົດວ່າທີ 1 ເນາະ ເລື່ອນລົງມາ ໂອເຄເນາະ ຈະໄດ້ສົມບູນເນາະ ແບບນີ້ແລ້ວກໍສຳເລັດເນາະ. ສ່ວນຜູ້ໃດສົນໃຈເນາະ ກໍນຳໄປເບິ່ງ ເອົາໄປນຳໃຊ້ສຶກສາເນາະ ໃນການນຳເຂົ້າເນາະ ໂດຍສະເພາະແມ່ນວິຊາຄູເນາະ ເອົາໄປນຳໃຊ້ເນາະ ໃນການຄິດໄລ່ຄະແນນເນາະ ຕ່າງໆເນາະ ຢູ່ໃນ Excel ເນາະ. ທາງທ້າຍນີ້ເຮົາກໍບໍ່ມີຫຍັງເນາະ ມີແຕ່ອັດຄລິບລົງ ແລ້ວກໍພາດຽວສຶກສາເບິ່ງເນາະ. ຜູ້ໃດເບິ່ງກໍຢາກໃຫ້ຕິດຕາມເນາະ ຄລິກໃສ່ຫ້ອງຕິດຕາມເນາະ ແລ້ວກໍກົດໝາຍຕິກເນາະ ຫຼືວ່າກົດໄລໃຫ້ແດ່ເນາະ ກໍເບິ່ງເນາະ. ຜູ້ໃດບໍ່ເຂົ້າໃຈກໍເບິ່ງອີກຫັ້ນແຫຼະ ຢູ່ໃນ YouTube ເນາະ. ຂໍຂອບໃຈຫຼາຍໆເນາະ ຮອດນີ້ກໍຈົບສ່ຳນີ້ເນາະ. ມີຫຍັງກໍຂຽນຢູ່ໃນ YouTube ເນາະ ແຊັດເນາະ ຖາມກໍໄດ້ເນາະ. ຂໍຂອບໃຈຫຼາຍໆ.